ຫຼືທ້າຍປີ 2025 ພຸ້ນ ມາຮອດດຽວນີ້ ບໍລິສັດນັ້ນເຂົາຜະລິດຢູ່ໃຕ້ດິນ ຜະລິດຢູ່ຍີ່ປຸ່ນແດ່ ຂາຍເປັນຕະຫຼາດໂລກໄດ໋ນີ້ນະ. ຢູເຄຣນກັບຍີ່ປຸ່ນຮ່ວມມືກັນ ຂາຍໃຫ້ທົ່ວໂລກບາດນີ້ນະ. ຫຼາຍປະເທດກໍສົນໃຈຢາກໄດ້ຄວາມຮູ້ ຢາກຮຽນນຳ ທຸ່ມເງິນເທຄຳ. ນີ້ ອີຣານຕອນນີ້ໃກ້ຈະຈົບແລ້ວ ໃກ້ຈະໝົດແລ້ວພີ່ນ້ອງ ຈະພິນາດທາງດ້ານເສດຖະກິດ ແລະ ການເມືອງ ໄປບໍ່ໄດ້ ແຕກແຍກພາຍໃນ. ອັນເຮົາເຫັນຮຶ້ມໆກັນນັ້ນແມ່ນຫຍັງ? ເຂົາຮ້ອງວ່າກອງກຳລັງ ກອງກຳລັງໃນລັດຖະບານອີຣານນັ້ນເປັນສອງຝ່າຍ. ຝ່າຍປະທານາທິບໍດີເປເຊກຽນ ຢາກອ້ອມຊອມກັບອາເມລິກາ ຢາກອ້ອມຊອມກັບອາເມລິກາ. ບາດນີ້ຝ່າຍ IRGC ນັ້ນ IRGC ນັ້ນ ແມ່ນຢາກສູ້ກັບອາເມລິກາຈົນຕາຍ ຈົນບໍ່ເຫຼືອຂ້າງໜຶ່ງ ຢາກສຸດທ້າຍວ່າຊັ້ນໄປ ແບບຄືກັບຊາດຳ ຮູເຊນ. ດັ່ງນັ້ນ ຂ້າພະເຈົ້າວ່າອາເມລິກາຈະຈັດໃຫ້ ບໍ່ທາງໃດກໍທາງໜຶ່ງ ແນ່ນອນໂລດ. ລະບອບອີຣານຢູ່ຕໍ່ໄປ ຊາອຸດີອາຣາເບຍກໍຈະບໍ່ປອດໄພ. ປະເທດໂຄເວດ ກາຕາ ດູໄບ UAE ຈະບໍ່ປອດໄພຈັກປະເທດແຖວນັ້ນ ຈະຖືກຂົ່ມຂູ່ມາຕະຫຼອດ. ດັ່ງນັ້ນ ປາກີກັບຊາອຸດີອາຣາເບຍນີ້ນະ ຕ້ອງລົງມືແລ້ວ ຕ້ອງຈັດການ ຕ້ອງຈັດການກັບອີຣານແນ່ນອນ ຕ້ອງປ່ຽນລະບອບແນ່ນອນ ອັນນີ້ນະ. ດັ່ງນັ້ນລະບອບ IRGC ນີ້ຈະຢູ່ບໍ່ໄດ້ ມັນຈະຢູ່ບໍ່ໄດ້ໃນໄລຍະຍາວ ແລະ ຈະລົ້ມສະຫຼາຍ ຫຼືວ່າແຕກໄປແບບພວກອິດສະລາມິດຂອງອີຣັກນີ້ແລ້ວ. ນີ້ແຫຼະພີ່ນ້ອງ. ດັ່ງນັ້ນໃນປັດຈຸບັນນີ້ ປະເທດເລບານອນເຈລະຈາໂດຍຕົງກັນກັບອິດສະຣາແອນ ຢາກສະຫງົບເສິກ ແຕ່ສະຫງົບບໍ່ໄດ້ ເນື່ອງຈາກວ່າພວກເຂົາຮ້ອງວ່າເຮສໂບລາ ເປັນແຂນຂາ ເປັນຕີນ ເປັນມື ເປັນຕົວແທນໃຫ້ອີຣານນັ້ນ ກໍ່ຄວາມວຸ່ນວາຍໃນເລບານອນ ເພື່ອສ້າງຄວາມບໍ່ສະຫງົບ ເຮັດເສິກສົງຄາມກັບອິດສະຣາແອນມາຕະຫຼອດ. ຄັ້ງນີ້ ຂ້າພະເຈົ້າວ່າລັດຖະບານເລບານອນຄົງຈະນັ່ງບໍ່ຕິດຕັ່ງແລ້ວ ຄົງຈະເສີຍບໍ່ໄດ້ແລ້ວ. ສະບາຍດີບີຕອງ ສະບາຍດີເດືອນ ທ່ານເດືອນເນາະ. ຂ້າພະເຈົ້າມີບັນຫາທາງເຟສບຸກເດີທ່ານເດືອນເດີ ດັ່ງນັ້ນຕິດຕໍ່ຄືນບໍ່ໄດ້ ຕ້ອງລໍໄປອີກຫຼາຍມື້ເຕີບ. ຖ້າບໍ່ຊັ້ນກໍໄປແອັດເອົາອັນ Voice of the People ຫັ້ນ ທ່ານຢ່າລົມເດີ ທ່ານເດືອນເດີ. ມັນມີເຟສທີ່ຂ້າພະເຈົ້າເປີດຢູ່ Voice of the People ລະລົມໄດ້ເນາະ. ອັນນີ້ແຫຼະພີ່ນ້ອງ ມັນເປັນແບບນີ້. ສຳລັບໂລກນີ້ກຳລັງປ່ຽນໄປແຮງເດ້ ໄປແຮງ ຮອດສາສະໜາກໍມາຜິດກັບການເມືອງ ສັນຕະປະປາມາຜິດກັບການເມືອງ ພີ່ນ້ອງ ຜິດຖຽງກັບການເມືອງ. ທຳມະດາພະສົງອົງຄະເຈົ້ານີ້ ແຕ່ກ່ອນບໍ່ຜິດກັບການເມືອງ ບໍ່ຫຼິ້ນການເມືອງ ບໍ່ເອົາທ່າທີການເມືອງປານໃດດອກ. ແຕ່ຄັ້ງນີ້ພະສົງອົງຄະເຈົ້າ ແມ້ແຕ່ສາສະໜາກາໂຕລິກກໍເອົາທ່າທີການເມືອງ ຕອບໂຕ້ຕໍ່ຕ້ານກັບໂດນັລ ທຣຳ ມີບັນຫາ ເພາະວ່າສາສະໜາກາໂຕລິກຢາກໄປຈັບມືກັບຝ່າຍອິດສະລາມ ຊິໂຈມຕີການເມືອງວ່າຊັ້ນໄປ ມັນກໍເລີຍເກີດເລື່ອງ ອັນນີ້ແຫຼະ. ສະບາຍດີພະຍາຄຸດ. ດັ່ງນັ້ນ ຝ່າຍອິດສະລາມນີ້ເຮົາກໍເຫັນຢູ່ແລ້ວ ເຮົາເຫັນຢູ່ບ່ອນວ່າ ໃນສາສະໜານີ້ ຂ້າພະເຈົ້າຈະອະທິບາຍໜ້ອຍໜຶ່ງເນາະ. ເວລາສາສະໜາອິດສະລາມເຂັ່ນຂ້າຮາວີປະຊາຊົນຕົວເອງຕາຍເປັນໝື່ນເປັນແສນ, ສາສະໜາກາໂຕລິກມິດຢູ່ພີ່ນ້ອງ, ມິດຢູ່ ບໍ່ປິດປາກໄວ້ສຽງ, ບໍ່ໂຈມຕີ, ບໍ່ເວົ້າ, ບໍ່ປະນາມ. ດັ່ງນັ້ນມັນເກີດເລື່ອງແນວນີ້ ມັນແປກໆຢູ່ເດ້. ກໍແບບດຽວຄືກັນກັບຢູ່ລາວ. ຂ້າພະເຈົ້າໄປສືບມາຢູ່ລາວ. ເປັນຫຍັງສາສະໜາຄຣິສຕຽນຢູ່ລາວຖືກໄລ່ ຖືກຈັບ ຖືກຈູດເຮືອນເຜົາຊານ? ສາສະໜາຄຣິສຕຽນ ຢູ່ແຖວສະຫວັນນະເຂດ ພວກຄຣິສຕຽນ ພວກເຢໂຮວາ ຖືກເຜົາເຮືອນເຜົາຊານ ຖືກໄລ່ຈັບ ຖືກກຸມຄຸມຂັງໄປຄຸກ ຂັງຄຸກ. ບາດກາໂຕລິກພັດງຽບຢູ່ ເປັນຫຍັງ? ຂ້າພະເຈົ້າມາທົບທວນຄືນໄດ້ວ່າ ຕອນໄກສອນມາຢືມເງິນ ມາຢືມເງິນ ມາຂໍເງິນລະບໍ່ໄດ້ຢືມເດ້ ເອົາໃຫ້ເລີຍເດ້ ບໍ່ໄດ້ສົ່ງຄືນເດ້. ໄກສອນມາເອົາເງິນນຳຊັງໂປນເດີນີ້ນະ ສັນຕະປາປານີ້ນະ 900 ລ້ານ ພີ່ນ້ອງ. ບາດນີ້ກາໂຕລິກໃນລາວນີ້ກໍບໍ່ມີບັນຫາ ສາສະໜາຕ່າງຄືກັນນະ ແຕ່ບໍ່ມີບັນຫາ. ຂ້າພະເຈົ້າເລີຍຕັ້ງຄຳຖາມ ຂ້າພະເຈົ້າສືບໄປສືບມາ ສືບໄປສືບມາ ມີຄົນກາໂຕລິກຢູ່ໃນເມືອງທ່າແຂກຫັ້ນແຫຼະ ເຂົາເວົ້າໃຫ້ຂ້າພະເຈົ້າຟັງ ເຂົາວ່າກ່ອນກາໂຕລິກທີ່ຢູ່ໄດ້ນີ້ນະ ແມ່ນສັນຕະປາປາໃຫ້ເງິນເດ້ ແມ່ນມິຊັງ ເຂົາຮ້ອງວ່າມິຊັງ ຫົວໜ້າມິຊັງຢູ່ໃນລາວນັ້ນ ໄດ້ມີການພົວພັນກັບລັດທິນີ້ ຍອມເປັນເຄື່ອງມື ຍອມສະຫຍົບໃຫ້ ບໍ່ແຕະຕ້ອງເຈົ້າໜ້າທີ່ ແລະກະເຊື່ອເຈົ້າໜ້າທີ່ ໄຫວ້ວອນເຈົ້າໜ້າທີ່ ເຂົາເລີຍປ່ອຍໃຫ້ຢູ່ສະບາຍ. ແຕ່ວ່າຜູ້ໃດບໍ່ແມ່ນກາໂຕລິກມີບັນຫາ ຖ້າແມ່ນກາໂຕລິກແລ້ວສະບາຍ ເຂົາອຳນວຍຄວາມສະດວກ ຍ້ອນວ່າເງິນ ແມ່ນເງິນ ກາໂຕລິກມີເງິນ ມີລັດຖະບານ ລັດຖະບານກາໂຕລິກມີເງິນ ມີເງິນໃຫ້. ສາສະໜາພຸດດຽວນີ້ກໍບໍ່ມີບັນຫາກັບລາວແດງຄູ່ມື້ນີ້ ເພາະວ່າສາສະໜາພຸດເປັນເຄື່ອງມືຂອງລາວແດງ. ດັ່ງນັ້ນລາວແດງມອບປືນສັ້ນໃຫ້ ຍາທ່ານແຕ່ລະວັດມີປືນສັ້ນໃຫ້ ປະກອບປືນໃຫ້ ພະກອງທັບ ພະປືນ ພີ່ນ້ອງ. ຂ້າພະເຈົ້າຖາມໄປຢູ່ໃນເມືອງລາວ ວັດໄຮຢອນ ພະໃນວັດໄຮຢອນ ແລະໃນວັດອັນສະຫວັນນະເຂດຫັ້ນນະ ວັດໄຊຍະພູມນັ້ນ ມີປືນ ມີປືນສັ້ນເບິດ ປືນນ້ອຍໆນະ. ພະເປັນຫຍັງຈຶ່ງມີປືນ? ນີ້ ແມ່ນພະການເມືອງທັງນັ້ນ. ຖ້າບໍ່ສະຫຍົບການເມືອງໃຫ້ເຂົາຢູ່ບໍ່ໄດ້. ດັ່ງນັ້ນຕ້ອງຮັບໃຊ້ເຂົາ. ມັນຊິແປກຫຍັງ ຈັ່ງວ່າມີພວກພະອອກມານອກນີ້ຮັບໃຊ້ເຂົານັ້ນ? ກະຍ້ອນວ່າສາເຫດວ່າເຂົາມີນາຍ ມີຄຳສັ່ງ. ບໍ່ແມ່ນສາສະໜາເໝືອນເກົ່າເໝືອນເດີມແລ້ວພີ່ນ້ອງ. ນີ້ ໃນລະບອບອັນນີ້ ສວຍໃຊ້ສາສະໜາ. ແລ້ວພວກພີ່ນ້ອງເປັນຫຍັງຈັ່ງເຫັນວ່າມີຕັ້ງແຕ່ກ່ອນ ພະເຈົ້າຊີວິດນັ່ງຕ່ຳກວ່າພະ, ຊິບວດມື້ນີ້ບວດມື້ອື່ນ ກໍນັ່ງຕ່ຳກວ່າພະ ນົບ. ແມ່ນແຫຼະ ພວກໂຈນມັນເປັນແບບນັ້ນແຫຼະ ມັນຂີ້ຕົວະຂີ້ຫຼອກ. ດັ່ງນັ້ນ ມາລະບອບນີ້ເປັນຫຍັງ ພະຈັ່ງໄປອົບຮົມການເມືອງ ຕິດຫຼຽນ ມີຫຼຽນຕິດໃຫ້. ພະຕິດຫຼຽນ ແລະກຳລັງຊິມາເຜີຍແຜ່ໃນອາເມລິການີ້ ກຳລັງຕັ້ງກັນຂຶ້ນມານີ້ ຈາກຄືຂ້າພະເຈົ້າເວົ້ານີ້ແຫຼະ. ແບບດຽວມະຫາຈັນດາເຮັດນັ້ນແຫຼະ. ລູກຫຼານມະຫາຈັນດາກໍກຳລັງຊິຂະຫຍາຍອັນ ພາກັນໄປຍ່າງຫັ້ນນະ ແບບດຽວກັນນັ້ນແຫຼະ. ຍ່າງເພື່ອສ້າງ ເພື່ອເຜີຍແຜ່ອິດທິພົນສາສະໜານັ້ນນະ. ສະບາຍດີ GX ເນາະ. ດັ່ງນັ້ນ ເຮົາເບິ່ງເຜີນໆນີ້ແມ່ນວ່າ ເຂົາຫຼອກສາຍຕາເຮົາໄດ້ຢ່າງສະບາຍ. ເຂົາປິດສາຍຕາເຮົາໄດ້ຢ່າງສະໜິດ. ເຂົາຫຼອກລວງເຮົາໄດ້ຢ່າງສະໜິດ ເຊື່ອຢ່າງຕາຍໃຈ. ນີ້ ແລະເປັນຫຍັງມາຢູ່ນີ້ເຮົາຈັ່ງເຫັນວ່າ ພະ ເປັນພະ ເປັນເຈົ້າອາວາດ ຕ້ອງນົບ ນັ່ງນົບໂຍມເດ້ ໄປນົບໂຍມເດ້ ກາບຕ່ຳກວ່າໂຍມ ອັນນັ້ນ ອັນເຈົ້ານາຍລາວແດງຄູ່ມື້ນີ້ນະ ນັ່ງຢູ່ຊາລົງ ແຕ່ພະນັ້ນຄຸເຂົ່ານັ່ງນົບ. ເຫັນແລ້ວບໍ່? ມັນເຄີຍມີບໍ່ແນວນີ້ມາກ່ອນ? ພະກາບໂຍມ ບໍ່ແມ່ນໂຍມກາບພະເດ້. ພະນັ່ງຕັ່ງເດ້ ອັນໂຍມນັ່ງຕັ່ງເດ້. ພວກລາວແດງຄູ່ມື້ນີ້ ໄປນັ່ງຊາລົງພຸ້ນແຫຼະຕໍ່ໜ້າພະ. ສະບາຍດີ ສະບາຍດີ ຣອນນີ. ດັ່ງນັ້ນ ແມ່ນເງິນ ແມ່ນອຳນາດ ກວມສາສະໜາ. ແລະຄືຂ້າພະເຈົ້າເວົ້າວ່າ ກາໂຕລິກບໍ່ມີບັນຫາ ເພາະເຂົາເຈົ້າໃຊ້ເງິນ. ແລະ ດຽວນີ້ກໍເປັນການເມືອງແລ້ວ ປະທະກັນແລ້ວ. ສັນຕະປະປາປະທະກັບໂດນັລ ທຣຳແລ້ວບາດນີ້. ແປກໄດ໋ ຄູ່ມື້ນີ້ມັນແປກໄດ໋ ມັນເປັນແນວແປກໆໄດ໋ ເຮົາຕ້ອງເບິ່ງໄດ໋ພີ່ນ້ອງ. ເບິ່ງວ່າເປັນຫຍັງສາສະໜາຈະມາຫຼິ້ນການເມືອງ ມາກ່ຽວໂອປິນຽນການເມືອງ ມາຕໍ່ຕ້ານປະທານາທິບໍດີອີກປະເທດໜຶ່ງ. ນີ້ ເຮົາສັງເກດເບິ່ງດູ ສັງເກດເບິ່ງວ່າມັນເກີດຫຍັງຂຶ້ນ. ດັ່ງນັ້ນກາໂຕລິກມີເງິນ ຄຣິສຕຽນບໍ່ມີເງິນບໍ? ກໍອາດຈະມີ ແຕ່ເຂົາບໍ່ຍອມໃຫ້ບໍ? ໄປເບິ່ງແມ້ໃນສະຫວັນນະເຂດ ພວກຄຣິສຕຽນນີ້ຖືກປາບ ກາໂຕລິກບໍ່ປາບ. ນີ້ ອັນນີ້ຄວາມຈິງເດ້ພີ່ນ້ອງ. ຖາມສະຫາຍຂອງຂ້າພະເຈົ້າເດີ ທາງອົດສະຕຣາລີ ຊິເຂົ້າໃຈດອກເລື່ອງນີ້ນະ ວ່າມັນເປັນຫຍັງບໍ່ເປັນແນວນັ້ນ. ຂ້າພະເຈົ້າກໍແປກ ຂ້າພະເຈົ້າຖາມໝູ່ຂ້າພະເຈົ້າວ່າ ມັນເປັນແບບນີ້ໃດ໋ ເລື່ອງການເມືອງມັນກໍກ່ຽວຂ້ອງກັບສາສະໜາວ່າຊັ້ນເດ້. ເອົ້າ ອັນນີ້ເປັນຄຳຖາມ ເປັນຄຳເຫັນເນາະ ທີ່ເຮົາໄປສືບມາໄດ້ ເຮົາໄປຮັບຮູ້ມາໄດ້. ໂລກນີ້ມັນປ່ຽນໄປ ມັນບໍ່ທ່ຽງທຳ ມັນບໍ່ບາລັນສ໌ກັນແລ້ວ ມັນບໍ່ເປັນຕາຊິງແລ້ວ ຄູ່ມື້ນີ້ບໍ່ມີຫຍັງມາດຕະຖານແລ້ວ. ດັ່ງນັ້ນຕ້ອງໄດ້ເບິ່ງເບິດທຸກອັນທຸກແນວເນາະ. ຕ້ອງໄດ້ຕິດຕາມທຸກອັນທຸກແນວ. ດັ່ງນັ້ນພີ່ນ້ອງ ສົງຄາມໃນອີຣານນີ້ນະ ສົງຄາມໃນອີຣານນີ້ ອີຣານຈົບລົງໄປ ແຕ່ຈະແຕກເປັນສ່ຽງ ສ່ຽງລົ້ມສະຫຼາຍ ຈະບໍ່ຄືນເກົ່າເໝືອນເດີມແລ້ວ. ທ່ານໂດນັລ ທຣຳໄປເຮັດນັ້ນ ມື້ວານນີ້ຂ້າພະເຈົ້າໄດ້ຟັງຊ່ອງຝຣັ່ງເສດ. ມີຜູ້ໃດໄດ້ຟັງບໍ່? ຂ້າພະເຈົ້າແຊໄປຢູ່ ຊ່ອງຝຣັ່ງເສດ ຊ່ອງ 15 ຫຼື LCN ນີ້ແຫຼະ ສຳພາດມາຊາໂດ. ມາຊາໂດໝາຍຄວາມວ່າ ມາຊາໂດນັ້ນໝາຍຄວາມວ່າ ຝ່າຍຄ້ານຂອງລັດຖະບານເວເນຊູເອລາ ຖາມເລື່ອງທ່ານໂດນັລ ທຣຳ ສຳພາດກ່ຽວກັບໂດນັລ ທຣຳ. ຝຣັ່ງນີ້ກໍແຍ່ເຂົ້າໄປ ຄຳຖາມນີ້ແຍ່ ເຈາະຈີ້ມໄປທຸກອັນທຸກແນວ. ລາວກໍຕອບດີເດ້ ເວົ້າພາສາຝຣັ່ງເສດເກັ່ງ ອັງກິດເກັ່ງ. ຝ່າຍຄ້ານຂອງເວເນຊູເອລາ ມີຄວາມຮູ້. ດຽວນີ້ພຳນັກຢູ່ໃສ? ຢູ່ໃນຢູໂຣບນີ້ແຫຼະ ອາດຈະຢູ່ໃນຝຣັ່ງກໍໄດ້ ລີ້ໄພການເມືອງຢູ່. ລາວບອກວ່າຄັນບໍ່ມີໂດນັລ ທຣຳນີ້ນະ ປະເທດເວເນຊູເອລາຈະບໍ່ມີການປ່ຽນແປງ. ຄັນມັນບໍ່ມີຄົນບ້າມາເຮັດແບບນີ້ນະ ກັບຄິວບາບໍ ກັບເວເນຊູເອລາບໍ. ພວກທີ່ເວົ້າວ່າກົດໝາຍນັ້ນກົດໝາຍນີ້ ພວກນັ້ນບໍ່ເຮັດຫຍັງ. ບາງຄັ້ງກໍກັບກາຍໄປສົ່ງເສີມຜະເດັດການຊ້ຳ ຄືເຮົາເຫັນມາຫັ້ນແຫຼະ. ຄືເຮົາເຫັນຢູ່ໃນປະເທດລາວເຮົາແຫຼະ ເຂົາໄປອຸ້ມຜະເດັດການໄວ້ ເພາະປະໂຫຍດເຂົາໄດ້. ອັນນີ້ກໍຄືກັນ ເຂົາອຸ້ມລັດຖະບານເວເນຊູເອລາໄວ້ ເພາະເຂົາໄດ້ປະໂຫຍດ. ເປັນຫຍັງຝຣັ່ງເສດຈັ່ງບໍ່ໄດ້ຕ້ານມາດູໂຣ? ເພາະວ່າຝຣັ່ງເສດໄດ້ນ້ຳມັນຈາກມາດູໂຣ, ປະເທດຢູໂຣບໄດ້ນ້ຳມັນຈາກມາດູໂຣໃນຄາວນັ້ນ ໃນລາຄາຖືກ. ນີ້ ແຕ່ເວລາອາເມລິກາເຂົ້າໄປປຶບ ໄປຍຶດນ້ຳມັນອັນນັ້ນ ໄປຮ່ວມມືກັນກັບເວເນຊູເອລາ ຈັບມາດູໂຣມາແລ້ວ ປະເທດອື່ນໆແຕກຕື່ນໂວຍວາຍ ຮ້ອງໂຮສັງກະຂຶ້ນມາ ຂຶ້ນມາເປັນກະແສຕໍ່ຕ້ານທຳທັນທີ. ນີ້ ມັນກໍເປັນແນວໜຶ່ງອີກ. ດັ່ງນັ້ນ ເຮົາຊິອາໄສໃຜໃນໂລກນີ້ ເພື່ອມາປ່ຽນແປງອັນຄວາມອະທຳທີ່ເຮົາໄດ້ຮັບນີ້ນະ? ຕາຕະລາວ່າ Trump l'a créé AI lui-même par AI représente en Jésus pape et serait étrange que l'on reste silencieux. ບໍ່ກ່ຽວດອກ ເພາະວ່າເຂົາຜິດກັນເດ້. ຂ້າພະເຈົ້າກໍບໍ່ໄປກ່ຽວຂ້ອງເດ້. ປັບຜິດກັນກັບອັນທຳ ກ່ອນມັນຊິມີເລື່ອງນີ້ມາ ມັນຜິດກັນແລ້ວເນາະ. ຄູບານະມາເວົ້າການເມືອງແລ້ວ ເອົາທ່າທີການເມືອງແລ້ວ. ພະ